ພໍ່ ຄັນບໍ່ຊ່ວຍໃຫ້ ໂອ້ຍ ຈະກະເວົ້າພໍ່ເອງເນາະ ດຽວຕາຍແລ້ວໃຜຈັກ. ມັນເມື່ອຍໄປຫາຂໍເຂົ້າລະ. ຄົນຕາບອດໄປຫາຂໍເຂົ້າເນາະ ເວົ້າ. ສາທຸ ເພິ່ນກະ ເພິ່ນເບິ່ງເພິ່ນແຍງເຮົາເນາະ. ໂດຍ. ຈາກຄົນຕາບອດກໍມາເປັນຕາແຈ້ງ. ໂດຍ. ຈາກຄົນບໍ່ມີທີ່ພັກເຊົາ ກໍມີເຮືອນນອນ. ໂດຍ. ໄດ້ເງິນພວກລູກແລະທຸກສາຍມາຊ່ວຍເຫຼືອພໍ່. ສະບາຍດີພີ່ນ້ອງ FC ປ້າລຸງເບິດສຸຜູ້ສຸຄົນ ພໍ້ກັນຄືເກົ່າກັບຊ່ອງສາວບຸນມາເດີ. ພໍ້ກັນມື້ນີ້ກໍແວ່ມາຫາທາງຕູ້ໂຈ້ຍອີກພີ່ນ້ອງເອີຍ. ເມື່ອວານນີ້ສາວບຸນບໍ່ໄດ້ມາ ເພາະວ່າທາງເອື້ອຍຂອງສາວບຸນກະເພິ່ນເປັນແຮງ ເມື່ອວານນີ້ສາວບຸນກໍເລີຍບໍ່ໄດ້ມາ. ມື້ນີ້ກໍເລີຍແວ່ມາຫາທາງຕູ້ໂຈ້ຍອີກ. ອາການຂອງເອື້ອຍສາວບຸນກໍດີຂຶ້ນແລ້ວ ມື້ນີ້ກໍຊິ ໝໍເພິ່ນໃຫ້ກັບບ້ານແລ້ວເນາະ ເພາະວ່າດີຂຶ້ນຫຼາຍ. ມື້ນີ້ກໍແວ່ມາຫາທາງຕູ້ໂຈ້ຍ ເມື່ອວານນີ້ບໍ່ໄດ້ມາ. ດຽວຊິເຂົ້າທັກທາຍທາງຕູ້ໂຈ້ຍກ່ອນ. ກ່ອນອື່ນເນາະ ສາວບຸນຂໍຂອບຄຸນຂອບຄຸນ FC ທຸກຄົນທີ່ເຂົ້າຕິດຕາມ ກັບມາເບິ່ງຄລິບໃຫ້ ແລະ ບໍ່ຂ້າມໂຄສະນາ. ຂອບຄຸນຂອບຄຸນຫຼາຍໆເດີເນາະ ທີ່ຄອຍໃຫ້ກຳລັງໃຈມາໂດຍຕະຫຼອດ. ໂອ້ ຍັງລາກຕຽງບໍ່ຕູ້ນະ? ໂອ້ ເມັດອອນຊອນແທ້ມື້ນີ້. ສະບາຍດີເດີ. ສະບາຍດີ. ຊ່າງເພິ່ນນອນພັກຜ່ອນບໍ່ໄດ້? ເພິ່ນເຮັດຫຍັງແດ່ມື້ນີ້? ເພິ່ນເຮັດເຮືອນນັ້ນແຫຼະ. ຍັງເມື່ອຍແດດແຮງ ກິນເຂົ້າກໍພາກັນນອນ. ກິນເຂົ້າແລ້ວພາກັນນອນ ພັກຜ່ອນ. ໂດຍ. ເຂົາບໍ່ແຊນ ກິນເຂົ້າແລ້ວເມື່ອຍ ເຂົາກໍເມື່ອຍແຮງເລີຍ ເຂົາກໍ ມັນແດດເນາະ. ໂອ້ ແດດ. ເຂົາບໍ່ແຊນກໍບໍ່ໄດ້ມາມື້ນີ້ເນາະ. ເບິ່ງໄປແລ້ວເພິ່ນກໍ ເພິ່ນເມືອເຊົ້ານີ້ບໍ່? ເມືອວານນີ້. ເພິ່ນກໍມາ ມາແຕ່ວານນີ້ເດ້. ເພິ່ນມາເມືອຕຸບຖົງຕຸບເສື້ອ ເພິ່ນວ່າ ເສື້ອຄິວແລ້ວ ເພິ່ນວ່າ ປົກກະຕິແລ້ວວ່າ. ເພິ່ນຮອດວານນີ້ ແຕ່ວ່າຂຶ້ນນອນເຮືອນປະຕູນີ້ ເພິ່ນບໍ່ຂຶ້ນ. ນອນເຮືອນກໍຂັງບໍ່ແລ້ວ ບໍ່ມີຮອດປ່ອງລົມຊິເຂົ້າພຸ້ນ. ບໍ່ ເຂົ້ານັ້ນເຢັນເດ້. ແມ່ນບໍ່? ເຢັນແລ້ວ ມັນປະຕູນອນນະ. ເຢັນເດ້ ເຮົານອນຢູ່ໃນລະເຢັນທຸກຄົນ. ທາງເພິ່ນຂຶ້ນໂຄງແລ້ວ ຍັງແຕ່ໃສ່ໄມ້ເຊື້ອລາບໍ່ບາດນີ້? ໂດຍ. ທີ່ເປັນລົມແດ່ເນາະ. ເຮັດອອນຊອນ. ຍັງປູກຫຍັງທາງຫຼັງນະ? ປູກຢູ່ບໍ່ປິ ໝາກໄມ້ນັ້ນແຫຼະ ເຂົາເອົາແສນໃຫ້ ຢູ່ໃນຫົວໄຂ່ເຂົາເບົາລາ ມາຈາກເມືອງຊົນ. ຄືແກ່ປູກ ໄປປູກ ຍັງຊ່ອງແນວໃຫ້ປູກນະ. ຍັງບໍ່ທັນປູກ. ຍັງອັນ ຍັງກົກຍັງ ຜັກຂະ. ໂອ້ ກົກຜັກຂະ. ຜັກຂະກໍກົກໝາກສົ້ມໂອ ກົກສົ້ມໂອ. ປູກໄປ ບັດຊ່ວງນັ້ນລົມຄັກເນາະ ບັດນີ້ບໍ່ລົມບັດນີ້. ນັ້ນ ພໍຢາກໃຫ້ວ່າໃຫ້ມັນຝົນຕົກກໍຊິປູກນະ ຢ້ານມັນຕາຍນະ. ອໍ ຢ້ານມັນຕາຍ. ໂດຍ. ມັນຕາຍ ເດືອນ 6 ພຸ້ນເນາະ. ມັນຢູ່ຊັ້ນ ມັນບໍ່ຕາຍວ່າຢູ່ຊັ້ນເນາະ ມັນໃກ້ນ້ຳເດ້. ວ່າເຮົາປູກຍາມນັ້ນຢູ່ແລ້ວ ວ່າຝົນມັນຮ່ຳເລື້ອຍໆເດ້. ບໍ່ຕາຍ. ອັນນີ້ກໍຍັງຈະເອົາຂີ້ຄວາຍໃສ່ອັນນີ້. ເອົາຂີ້ຄວາຍມາໃສ່? ຂໍນຳເຂົານີ້ແຫຼະ. ອໍ ຂໍໃນບ້ານເຂົານີ້ແຫຼະ. ຫວ່ານນະບໍ່ ສະໂຕມີຂີ້ງົວ? ຍັງ. ຄືວ່າໃສ່ພົນແປງເມື່ອກໍເມື່ອຍກໍພຸ້ນຢູ່ກ່ອນວ່າ. ຊິຫວ່ານໃສ່ອັນນັ້ນ ຜັກກາດແດ່. ຫວ່ານກໍຊ່ວງນີ້ມັນຢາກຮ້ອນແດດ ແດ່ເນາະ. ມັນຮ້ອນນີ້ນັ້ນແຫຼະ ເຮັດບໍ່ໄດ້ແລ້ວກໍ ຫວ່ານ ຄັນເຮົາບໍ່ຫົດດຸ ຢ້ານມັນຕາຍ ທັງແດດ. ແມ່ນ ຕາຍ ແດດເຫຼືອເຊື່ອແລ້ວ ແດດກໍ ໂອ້ ເດືອນໜ້າ ເດືອນນີ້ອອກມານີ້ແຫຼະແດດນີ້. ເດືອນ 5 ນີ້ ເດືອນເມສາ ເດືອນສົງການນີ້. ເຂົາເບົາອັນ ພອນກໍເບົາອັນ ກໍບໍ່ເຫັນມານີ້ ປານເພິ່ນມາໃຫ້ເງິນວ່າ ເອົາມາຈ່າຍເງິນນະບໍ່ວານນີ້? ມາຈ່າຍໝົດເລີຍ. ໃຫ້ ຫ້ມັນແລ້ວ. ອັນດິນນັ້ນໃດ ລວມເບິດເທົ່າໃດເພິ່ນຈ້າງ? 2 ລ້ານ. 2 ລ້ານ. ຫ້ອງລະລ້ານ. ຈ່າຍມາວານນີ້. ໝົດແລ້ວ ຈ່າຍຮຽບຮ້ອຍແລ້ວຕິ? ແລ້ວໄດ້ຍິນຂ່າວຄືວ່າ ຊື້ໂລງໃຫ້ຄົນໃນບ້ານບໍ່ ວ່າຊັ້ນເຂົາເວົ້າ. ບ້ານໃສ? ບ້ານນາທອງຫັ້ນແຫຼະ ໄປພີ່ນ້ອງເພິ່ນບັກອາເວີຍຫັ້ນແຫຼະ. ໂອ້ ພີ່ນ້ອງນ້ອງ ພີ່ນ້ອງບ່າວອາເວີຍ. ໂອ້ ເພິ່ນເສຍບໍ່? ແລ້ວບໍ່ມີເງິນ ແລ້ວກະວ່າເຂົາບອກລາອອກໃຫ້ລ້ານໜຶ່ງບໍ່ ເພິ່ນວ່າ. ໂອ້ ຊື້ສົບຊື້ຫຍັງກະດີຄືກັນ. ໄດ້ບຸນແດ່ເນາະ. ເພິ່ນບໍ່ມີບໍ່? ຈັ່ງບໍ່ມີເງິນຊື້. ບໍ່ມີ ລູກກະນີ້ຄືລູກຂີ້ບ້າ ໄດ້ເມຍ ໄດ້ຄອບຄົວ ຄືຄົນຫາເງິນບໍ່ເປັນນະ ແລ້ວກະຫາເງິນບໍ່ຢູ່. ອໍ ກະຊິໝົດເງິນ ແມ່ຕາຍແລ້ວ ຫົວ ຈະຫາຫຍັງກະຍັງຫໍກະຍັງບໍ່ມີແລ້ວ ເວົ້າ ເຮືອນໃຫຍ່ຊື່. ຈັກຊິຫາແນວໃດ ບໍ່ຈັກຄວາມຫາເງິນຄຳມັນກະຫາຍາກ. ໂອ້ຍ ເວົ້າແລ້ວ. ເງິນຄຳຫາຍາກ. ຄືພໍ່ ຄືເຂົາບໍ່ຊ່ວຍໃຫ້ ໂອ້ຍ ຈັກກະເວົ້າພໍ່ເອງເນາະ ດຽວຕາຍແລ້ວໃຜຈັກ. ຕາຍນີ້ແຫຼະລູກ. ຄັນວ່າເຂົາບໍ່ມາຊ່ວຍຕາຍອີ່ຫຼີ. ຕາຍແລ້ວ. ບໍ່ຕາຍກໍຊິຜູກຄໍແຂນຕາຍເອງຫັ້ນແຫຼະ ຄິດວ່າ. ມັນເມື່ອຍໄປຫາຂໍເຂົ້າລະ. ຄົນຕາບອດໄປຫາຂໍເຂົ້າເນາະ ເວົ້າ. ເຂົາຈະທຸເພິ່ນຊ່ວຍເຫຼືອໃຫ້. ເພິ່ນເຊີເພິ່ນຊາວຂຶ້ນມາແລ້ວກໍຖືວ່າ ໃຫ້ເພິ່ນ ຫຼຸດພົ້ນແລ້ວ. ໃຜແດ່ໄປໃນບ້ານໃນເມືອງກໍໄປໃສກໍໝູ່ມາເວົ້າມາວ່າ. ບໍ່ຫັ້ນກໍມັນເຂົາບໍ່ເວົ້າແລ້ວກໍເວົ້າຄືກັນ ບໍ່ຫັ້ນໂຕຕາບອດຈັກຊິໄປແນວໃດເນາະ. ໄປໃສກໍບໍ່ໄດ້. ໃສ່ລູກ ລູກບໍ່ຫັ້ນໄປ. ໃຫຍ່ພໍກິນເຂົ້າເຖົ້າພໍປີ ລູກກໍເຮັດແລ້ວ. ເຂົາບໍ່ກ້າເນາະ. ບັດນີ້ຕາກໍແຈ້ງ ເຮືອນກໍມີຢູ່ ບັດນີ້ເພິ່ນຊ່ວຍອີ່ຫຼີຫຼໍເນາະ ຜູ້ເພິ່ນຊ່ວຍ. ໂດຍ ບຸນຄຸນເພິ່ນສາທຸປະການ ເພິ່ນຮັ່ງມີລ່ຳລວຍ ເພິ່ນກະ ເພິ່ນເບິ່ງເພິ່ນແຍງເຮົາເນາະ. ໂດຍ ຈາກຄົນຕາບອດກໍມາເປັນຕາແຈ້ງ. ໂດຍ ຈາກຄົນບໍ່ມີທີ່ພັກເຊົາ ກໍມີເຮືອນນອນ. ໂດຍ ໄດ້ເງິນທຸກລູກແລະທຸກລູກທຸກຊາຍມາຊ່ວຍເຫຼືອພໍ່. ເພື່ອນຊ່ວຍມາກໍພວກລູກບໍ່ໄປເອົາກໍບໍ່ຄືເກົ່າ ໄດ້ທຸກສິ່ງທຸກຊາຍ. ໄດ້ເງິນເພື່ອນ. ເພິ່ນໃຈບຸນອີ່ຫຼີໃດ໋ ຜູ້ເພິ່ນຊ່ວຍນີ້. ໃຫ້ເພິ່ນລ່ຳລວຍ ກໍວ່າຊ່ວຍພໍ່ສ່ຳນີ້ ໃຫ້ເພິ່ນໃຫ້ໄດ້ກວ່າອີກລູກເອີຍ ເພິ່ນກໍ ເພິ່ນຊ່ວຍເຮົານະ ເພິ່ນບໍ່ໄດ້ຫວັງຜົນຕອບແທນຫຍັງໃດ ເພາະວ່າເຮົາກໍບໍ່ໄດ້ມີສິ່ງຕອບແທນເພິ່ນ. ໂດຍ ເພິ່ນຊ່ວຍ ເພິ່ນໃຈບຸນໃຈກຸສົນ. ເພິ່ນຈິດໃຈ ແຕ່ຂ້າສັດຕັດຊີວິດຍັງເພິ່ນເຮັດບໍ່ໄດ້ ເພິ່ນກໍ ແມ່ນ ແລ້ວພໍ່ກໍຄິດ ຄືຄູ່ມື້ນີ້ໄປຫຼິ້ນນຳໝູ່ກໍບໍ່ຢາກໄປຫຼິ້ນນີ້ແຫຼະ ຈັ່ງໃດບໍ່ຫັນ ໂອ້ຍ ພໍ່ມັກຫຼິ້ນຂະໜາດແຫຼະ. ດຽວນີ້ເປັນຈັ່ງໃດ? ແຕ່ຂ້າເພິ່ນຊ່ວຍນີ້ ຂ້າຈະໄປໃສດຽວນີ້? ບໍ່ຢາກ ບໍ່ຢາກໄປຫຼິ້ນນະບັດນີ້. ແລ້ວຢູ່ຕອກຕອກຕາຍຢູ່ເຮືອນນີ້. ຢູ່ເຮືອນຊານເຮົາໄປ ແລ້ວໄປດີຫຼາຍບັດ ປະເຮືອນປະຊານເຮົາເນາະ. ໂດຍ ແຕ່ກີ້ເຮົາບໍ່ມີໝ່ອງພັກໝ່ອງເຊົາແຫຼະ ຢາກໄປ ຢາກໄປ. ດຽວນີ້ບໍ່ເຄີຍຢາກໄປ ແຕ່ໝູ່ມາເວົ້າດ້ວຍຄວາມຈຳເປັນ ຢ້ານວ່າໝູ່ວ່າປະໝູ່ ກໍບໍ່ ພໍບໍ່ໄປຫັ້ນນະ. ໝູ່ວ່າໄປເຮີ້ຍ ກິນດອກອອກບ້ານຊິຊັ້ນ ຄັນເຮົາປະໝູ່ກໍຖືກ ເຮົາກໍໝູ່ປະຄືກັນ. ເຈັບເປັນອື່ນຄືກັນ ຕາຍຄືກັນ. ພໍຫັ້ນຈົນງົນໄປເດ້ ເຖິງມັນກໍເຖົ້າໄປ ຄົນຕາຍກໍ ໃຫ້ລູກໄປກໍບໍ່ໄປ ບໍ່ໄປກໍບໍ່ໄດ້ເນາະ. ໄປ ພໍ ເພື່ອຄວາມທຸກທໍລະມານເອີຍ ນີ້ສາທຸສາການເພິ່ນໂຜດໃຫ້ ວິດບາງແລ້ວເຈົ້າກໍໄດ້. ວິດເວນແລ້ວວ່າ ວິດຍາມຕາຍແລ້ວ ເປັນຕູ້ໂຈ່ຍຄົນໃໝ່ແລ້ວ ບັດນີ້ ໂດຍ ຄົນເກົ່ານີ້ ຄືເຈົ້າເວົ້າຫັ້ນແຫຼະ. ຂ້າຢາກເຫັນຮອດອັນໃບຮູບເອງແຫຼະ ວ່າຫັ້ນ ບໍ່ຢາກເບິ່ງຮອດຮູບຕົວເອງ. ໂດຍ ຄິດເບື່ອແລ້ວ. ເບິ່ງອະນາຄົດໝູ່ໃຫ້ເບິ່ງຫັ້ນ ເບິ່ງຕາບອດ ປາໂທ້ ພໍແຮງ. ເພິ່ນໃຫ້ເບິ່ງຕອນແລກໆຫັ້ນບໍ່? ໂດຍ ຄືຂ້າເຮົາຢາກເບິ່ງ. ຊາວບ້ານກໍເຖົ້າໄປຫາຂໍເຂົ້າຂໍນ້ຳ. ຂໍນ້ຳກໍກິນ ກໍໄປຫາຂໍເທື່ອ. ເຂົ້າກໍຂໍ ນ້ຳກໍຂໍ ແລ້ວມັນບໍ່ມີເນາະ. ທຸກອີ່ຫຼີ ທຸກເທົ່າໃດບັດແຮ່ງບໍ່ເຫັນຮຸ່ງທາງ. ວ່າຈະທຸກ ສະການເທວະດາເບິ່ງຫັ້ນດາ ລູກຜູ້ຂ້າກໍບໍ່ໄດ້ເຮັດໝູ່ເຮັດຄູ່ ທຸກເພິ່ນເລີຍຊ່ວຍໄດ້ ພໍ່ກໍ ເຂົາບອກ ໂອ້ຍ ພໍ່ອ່ານວ່າຕາຍລະ. ອ່ານວ່າຄິດວ່າ ໂອ້ ທໍລະມານແຮງແລ້ວວ່າ ລູກກໍໃຫຍ່ຕາມແລ້ວວ່າ. ມັນບໍ່ຕາຍກໍມັນເມື່ອຍໄປແລ້ວ ມັນຊິຜູກຄໍຕາຍ ມັນເທົ່ານັ້ນແຫຼະ ພໍ່ລະຄິດຊັ້ນ ແລ້ວກໍປະລູກອີກແລ້ວ. ປະກໍຈະເປັນແລ້ວ ຄິດວ່າ ຄັນຄິດວ່າປັດໄປແລ້ວ ລູກຊິຢູ່ແນວໃດ ພໍ່ກໍບໍ່ຍັງ. ຄິດຈັ່ງຊັ້ນແຫຼະ ພໍ່ນະ ມັນເມື່ອຍໄປຫາຂໍເຂົ້າແລ້ວ. ລູກໄປຂໍ ລູກບໍ່ຫານ ເຂົາເດັກນ້ອຍ. ເຂົາບໍ່ກ້າແລ້ວ. ເຂົາບໍ່ກ້າ ຮັບຈ້າງໝູ່ ຄິດຄືເຂົາ ເຂົາປ້ອງເຂົາແປ້ງກໍບໍ່ກຸ້ມ ບໍ່ກຸ້ມຊ້ຳ. ນັ້ນແຫຼະ ໂອ້ຍ ວ່າ ໄດ້ແລ້ວບັດນີ້. ພິການແລ້ວ ລູກ ຄືລາວວ່າໃນລາວເກີດໃໝ່ ລາວວ່າ ເກີດໃໝ່ແລ້ວ. ເກີດໃໝ່ແລ້ວ. ເອົາ ຂອງຕາຍ ຂໍລະ ເຄີຍເວົ້າໃສ່ໄປລອກຕາ ອອກເປັນຕາຈົນເປັນອັດສະວິນເລີຍນະ. ຂອງຫຼາຍປີແລ້ວບໍ່ເຫັນຮຸ່ງເນາະ. ໄປລອກຢູ່ໃສຫັ້ນນະ? ສະຫວັນ. ສະຫວັນນີ້ແຫຼະ ເພິ່ນເວົ້າ. ບັດວ່າແຈ້ງຫູແຈ້ງຕາວ່າຊິເບິ່ງສະຫວັນໄປພຸ້ນພີ້ ມີແຕ່ນອນກັບນອນບາດນີ້. ມືນຕາຂຶ້ນ ຫຼາຍຫູຫຼາຍຕາ ມືນຕາຂຶ້ນແລ້ວແຈ້ງໂລດບໍ່ ຕອນອອກມາ? ແຈ້ງປັງເລີຍ ຈື່ໂລດ ບ່າວແສນ ບ່າວເຟີຍ ບ່າວນັ້ນ ເຫັນໝົດບາດນີ້. ໂອ້ ຈັກປີ ອັນມອງຫຍັງບໍ່ເຫັນເລີຍນະ? ໂອ້ ພໍດີ 5 ປີລະ. ໂອ້ 5 ປີລະ ເຫັນແຕ່ວ່າ ເຮົາວ່າເຫັນຢູ່ ເພາະມັນແດງໆ ຄັນແດດຊິໄດ້ໄປໄດ້. ຄັນແດດຊິໄດ້ໄປ ມົວໆໄປຕິ. ມົວໄປ ເຫັນຢູ່ແດງໆ ບາດຂຶ້ນພໍໄປຖ່າຍພຸ້ນ ທີ່ເຂົາບ່າວແສນໄປເກັບເອົາຢູ່ພຸ້ນ. ລົງທາງມາເດ້. ເພາະບໍ່ມີລົມ ຄັນລົມມັນໄຄແລ້ວ ມັນສັງກະສີເຫັນ ຕັ້ງໆ ຕັ້ງໆ ຄືວ່າຮູ້ຈັກວ່າ ເຮືອນຢູ່ນັ້ນ. ໄປແບບນັ້ນແຫຼະ ກໍໄປຫັ້ນແຫຼະ. ໄປດ້ວຍຊຳນານເອົາ. ຄົນໃນບ້ານໃນເມືອງຈຶ່ງເຂົາວ່າ ພໍ່ນີ້ເຮັດເອົາແຫຼະ. ໂອ້ ໃຜຊິເຮັດເອົາ ປານນັ້ນແຫຼະ ເຂົາເວົ້າ. ໃຜຊິເຮັດເອົາເປັນ. ໂອ້ຍ ແຕ່ວ່າໃຜຢາກວ່າ ໂອ້ຍ ວ່າ ໃຜຊິໄປຢາກວ່າ ເຂົາເວົ້າແຊນບ່າວເຟີຍນັ່ງຢູ່ໃຫ້ສາລາໄປກິນເອົາໄມ້ໄປທັງແອວເຂົາ. ນີ້ກໍເປັນຫຸກຢູ່. ເຂົາວ່າ ລົງມາພີ້ ປະຕູ ລົງມາພີ້ ລົງເຂົານັ່ງຢູ່ ແລ້ວກໍທຳມາ ແອວບ່າວເຟີຍ ວ່າ. ກິນເຂົ້າແລ້ວບໍ່ມື້ນີ້? ໂດຍ. ກິນເຂົ້າກັບຫຍັງມື້ນີ້? ກິນແກງປາ ພວກອັນຊ່າງນີ້ຊື້. ເຂົາເກັບເອົາ ແຕ່ວ່າເຂົາເກັບໄວ້ຊື້ປານິນ ວ່າຊິມາເຮັດລາບກິນ ກໍວ່າ ອໍ ປະຕູ ແລ້ວກໍເຂົາໃສ່ໃນຕູ້ແປ້ງ. ມາແລ້ວ ທາງຊ່າງເພິ່ນກໍນອນພັກຜ່ອນຢູ່. ເພິ່ນຍັງບໍ່ທັນໄດ້ລຸກເຮັດຢູ່. ດຽວເພິ່ນລຸກເຮັດກ່ອນຊິໄປນັ້ນໃຫ້ເບິ່ງ. ເພິ່ນຊິໃສ່ໄມ້ເຊີລ່າແລ້ວບັດນີ້ບໍ? ໂດຍ ປະມານນັ້ນແຫຼະ. ເອົາໄປໃສ່ຄືນນີ້ກໍ ຄັນວ່າໃສ່ໄວ້ກໍໄດ້ຢູ່ 10-20 ໂຕປານະ. ປາກໍບໍ່ໄດ້ເນາະ ວ່າໝ່ອງປູກກໍປາສ່ຳນີ້. ປາຫຍັງ? ປາ ເຂົາບໍ່ມີປາ ປາຫຍັງ ປາ ໂຕຂາວໆບໍ່? ປາຂີ້ເລົາ ປານັ້ນແຫຼະ ປາປຸກກໍມີ ປາຕາໄຊ ຖືກໝົດ. ປາຕາໄຊນະ ຄືປາຂາວໄດ໋ ບ້ານເຮົາເອີ້ນເນາະ. ນອນ ພໍໃສ່ນອນ ໂອ້ຍ ປີແຕ່ປີ 8 ໂມງ ຫື ບໍ່ໄຫວແລ້ວ ຍຸງຂົບ. ເຂົາຊິດັງໄຟ ເພິ່ນຢ່າຖືກຕາ ໂອ້ຍ ວ່າບໍ່ໄດ້ແລ້ວ ເມື່ອແລ້ວວ່າ ໄປໃສ່ປາ ເພິ່ນຢ່າເຂົາລັກ ເຂົາລັກ. ຍັງກໍເອົາມອງໄປແລ້ວເນາະ. ເອົາແຕ່ປາໄຄຢູ່ດອກ. ໂອ້ ມອງບ່າວແຊນຊື້ມາໃຫ້ໃໝ່ໆ ມັນໄປລັກຢູ່ ໂອ້ ຕາຍແລ້ວ ເສຍດາຍແມ່ນ ບໍ່ມີ. ບັດຊິໄປຫາກິນບໍ່ໄດ້ ມັນຍາກເນາະ. ໂດຍ. ຂອງເຈົ້າໄປຫາໝົດເດ້ ຫາຍິງປາຄູ່ຄືນ ຄູ່ຄືນ ເຂົາຫາຍິງນີ້ນະ. ໄກບໍ່ຈາກນີ້ໄປ? 3 ຫຼັກ. ເຈົ້າຂີ່ລົດຖີບບໍ່ໄປ? ພໍຍ່າງເອົາ. ໄປຜູ້ດຽວເຈົ້ານະ? ໄປຜູ້ດຽວ. ແລ້ວໃກ້ກັບຜີປາສາດໄດ້ຊັ້ນນະ. ພໍບໍ່ໄດ້ຢ້ານ ພໍນອນໃສກໍນອນ ຂະໜາດແຄມຜີປາສາດພໍຍັງນອນນະ. ບໍ່ໄດ້ຄິດພັນ ຜ່ານມາເບິດແລ້ວເນາະ. ມັນຄິດຢ້ານເດນີ້ນະ. ເຂົາບໍ່ຄວນໄປບໍ່ ຜີຫຼອກຊິຊັ້ນ. ອຸ້ຍ ເຈົ້າຄົນຂີ້ຢ້ານນີ້ ພໍທົ່ວຊິ ບໍ່ມີດອກຊຸມື້ນີ້ເນາະ ບໍ່ມີຜີມີສາງດອກ. ມີແຕ່ໄກ່ປ່າຄັນ ວານນີ້ໄກ່ປ່າລົງມາໃສ່ສອງໂຕວານນີ້. ໄກ່ປ່າ? ໄກ່ປ່າ ທັງໂຕຜູ້ໂຕແມ່ ລົງມາກິນນ້ຳ ພໍອາບນ້ຳນະ. ໂອ້ ວ່ານອນໄກເດ້ວ່າ. ວ່າອັນໝົກສຸດຍິງໃສ່ ໂອ້ ກໍບິນໄປ. ມັນກໍເຫັນຢູ່ໃນໄກ່ກໍຄູນນະ. ໂອ້ ແຕ່ວ່າພວກກັນໄດ້ຍິງເຂົາບໍ່ເຫັນຊ້ຳ. ຊ່າງມາຈັກຄົນ? ໝົດໝູ່ເຂົາແລ້ວ ສາມສີ່ຄົນນີ້ແຫຼະ. ເພິ່ນເຮັດຫຍັງເຊົ້ານີ້ກະ? ເຮັດນັ້ນແຫຼະ ເຖິງຍັງຊັ້ນແຫຼະ. ຢາຍບໍ່ໄດ້ລະບໍ່ຂ່າວເພິ່ນ? ເອີ ຍັງບໍ່ທັນໄດ້ອັນເບິ່ງ ໄປລາຄາແຕ່ມຸງລະ. ຢາຍຂ່າວແລ້ວ ແລ້ວກະໃສ່ໄມ້ ໃສ່ແປ້ນລົມ ໃສ່ໄມ້ເຊື້ອລາອັນນີ້ ແລ້ວກະມຸງເນາະ. ທາງນັ້ນຍັງ ໃສ່ມື້ອື່ນບ່າວແສນມາ ແລ້ວກະໄດ້ຫຼັງຄາມາເລີຍໄດ້ແມ່ນບໍ່? ໂດຍ ວ່າຈັ່ງຊັ້ນລະ. ເພິ່ນໃສ່ໄມ້ເຊື້ອຫຼອກເຊື້ອລາ ມີເຮືອນມີຊານຢູ່ ມີໝ່ອງພັກໝ່ອງເຊົາ ດິນດອນກະໄດ້ກວ້າງ ລວມແລ້ວກະມີແຕ່ເທົ່າໃດບຸ? ໂອ້ ແມ່ນໜ້ອຍໄດ໋ 9 ລ້ານ 9 ລ້ານບໍ່? ເພິ່ນຍັງເສຍມາໜ້ອຍນຳພໍ່ນີ້ແຫຼະ ນັບແຕ່ຫ້ອງນ້ຳນີ້ ສັງກະສອກະສີກະເພື່ອນແລ້ວຊື້ນີ້ ແປດພານກະເພື່ອນໝົດແລ້ວຊື້ນີ້. ເພິ່ນຊ່ອຍເດ້. ເພິ່ນຊ່ອຍ ເຂົາບ່າວຫຼ້າ ເຂົາບ່າວພອນກັນ ຕານາງນີ້ ຫຼັກນີ້ ກະມານ້ຳຫັ້ນ ເຂົາບ່າວຫຼ້ານະ. ເພິ່ນກະໄດ້ທຸກສິ່ງທຸກແນວ ເພິ່ນກະປະສົບການ ເພິ່ນກະ ເພິ່ນຮ່ຳລວຍ ເພິ່ນກະ ເພິ່ນຊື້ເມື່ອກ່ອນນີ້ກະແມ່ນໜ້ອຍ ພໍດີໝົດ 700,000 7 ລ້ານ 700,000 800,000 900,000. ຫົວແທ້ແລ້ວກະມີແຕ່ພຸ້ນແຫຼະ ເພິ່ນເຮັດເຮືອນແລ້ວກະປິດປະຕູ ປູກຜັກ ບໍ່ໃຫ້ ໂດຍ ໝູໝາເປັດໄກ່ຄົນເຂົ້າມາກະໂອເຄແຫຼະ. ແລ້ວກາງເວັນກະພໍໃຫ້ປິດໄວ້ ຄົນບໍ່ມີລົດມາກະວ່າມາເລື້ອຍໆ ແລ້ວກະ ປິດໄວ້ ປິດໄວ້ ຢ້ານແບ້ເຂົ້າມາ. ແມ່ນແລ້ວ ເບິ່ງມັນມາຜູ້ດຽວມັນກິນລະຫາ. ໝາກພ້າວຫຍັງເພິ່ນປູກນີ້? ພ້າວ ເຈົ້າ ພ້າວ ພ້າວນ້ຳຫອມບໍ່? ເອີ ເພິ່ນຊື້ 35 ພຸ້ນ. ແລ້ວເພິ່ນຊິເອົາຂີ້ຄວາຍໃສ່ ໃຫ້ມັນໃຫຍ່ນະ. ເພາະມັນໃຫຍ່ ໃຫ້ມັນຍົກຂຶ້ນ. ດິນໃຜຊະໂຕນີ້? ດິນຄົນບ້ານນີ້. ອັນເຮືອນນີ້ບໍ່? ບໍ່ ເຮືອນຫຼັງນັ້ນ. ເອີ ເອົາ ດິນໂຕນີ້ກະເພິ່ນກະຂາຍ ດິນຜູ້ເກົ່າ ຕອນເປັນ ເພິ່ນກະຢາກຂາຍຢູ່ຕິ. ຂາຍ ຄືວ່າ ຄືອັນນີ້ຂາວ ແຕ່ໝາຍເຖິງວ່າເພິ່ນບອກ 15 ລ້ານ ເພິ່ນວ່າ 15 ລ້ານ. ລາວເຖິງ ກວ້າງປານໃດ 15 ລ້ານ? ກວ້າງເທົ່າກັບພຸ້ນແຫຼະ ຫາກບໍ່ກວ້າງແບບວ່າຊິກວ້າງໆ ແຕ່ພີ້ແຫຼະ ແບບຫ້ອມໆ ພຸ້ນນະ. ເອີ ເປັນຄືຂ້າງມຸງນະ. 15 ລ້ານຕິ ກະ 20,000 ປາຍ. ຫາກກະບ້ານເຮົາຊິຊື້ແທ້ ບັດໃຫ້ເງິນເພິ່ນເວົ້າໄປໜ້ອຍ ອັນລະເຖິງເທົ່ານີ້ຫາ ເວົ້າບໍ່ຕົງ. ອັນ 15 ລ້ານກະຕົກຢູ່ 25,000 ເນາະ. ໃຫ້ພໍ່ເວົ້າກັບບ່າວພອນມື້ນັ້ນ ຊຸດນັ້ນກະຂໍໂຕນີ້ໄປຫາເງິນ ເຮົາຜູ້ໂປນນີ້ 2 ລ້ານ ເອີ ເພິ່ນວ່າ ເອີ ບໍ່ດີ ຫາກບໍ່ແມ່ນວ່າແລ້ວ ເວົ້າຫຼາຍວ່າຊິໃຫ້ 4 ລ້ານ ແລ້ວຜູ້ນີ້ບໍ່ຂາຍ. ບໍ່ຄ່ອຍຈະຂາຍ 4 ລ້ານເນາະ ແຕ່ຂ້ອຍຢຸດເລີຍກັບບ່າວພອນ ໃຊ່ບ່າວພອນ ເຈົ້າເວົ້າລາວຊິຊື້ 4 ລ້ານ ແລ້ວລາວບໍ່ຂາຍ ລາວຊິຂາຍ 4 ລ້ານ ຈະເປັນ 6 ລ້ານ ມັນເລີຍສອງຕໍ່ ໂອ້ຍ ແຕ່ວ່າຈະເປັນສານ ມັນຈະເປັນຫົກຕິ ສອງອັນນີ້ຕິ. ເຂົາບອກພໍ ໄດ້ກວ້າງເຕີບຢູ່ ເປັນ 6 ລ້ານກະມີແຕ່ 10,000 ເນາະ. ຂ້າງທາງນີ້ເດ້ຊະ ເຂົາຂາຍແລ້ວບໍ່ ຂ້າງທາງ ເຮືອນ? ບໍ່ ຕົວພຸ້ນເຂົາບໍ່ຂາຍ. ເອີ ວ່າເພິ່ນຊື້ໃຫ້ ໂຕນີ້ມັນ ໂຕນີ້ມັນຢູ່ໃນເດ້ ໂຕນີ້. ໂດຍ ແມ່ຊື້ມາທຸນຫາໂຕນັ້ນກະພໍດີ 4 ລ້ານ ຊື້ໃຫ້ ເລີຍເຮົາກໍໂພນເດ້ຫາ ໂພນເດ້ ເອົາເພິ່ນເກົ່າຫາ ຫາດີ 15 ແມັດ ຊິກວ້າງປານໃດເນາະ ພໍດີລົມເຮືອນ. ອັນນີ້ ໂອ້ ໄດ້ກວ້າງເລີຍ ສຸດເລີຍ. ໄດ້ກວ້າງຄັກອີ່ຫຼີ. ພໍຂໍຕື່ມໄດ້ແຫຼະ ຈັ່ງໄດ້ກວ້າງສ່ຳນັ້ນລະ. ຂໍແດ່ຕິ. ພໍວ່າ ໂອ້ຍ ຂໍໃຫ້ ຂໍອອກໃຫ້ອີກນະ ເຮີ້ຍວ່າ. ເຈົ້າບໍ່ອອກກໍອອກແລ້ວ ເອົາອອກໂລດແລ້ວວ່າ ວ່າໂຕບໍ່ໃຫ້ອອກ ຄ່າຫ້ອງນ້ຳເຮົາເກັບເດ້ວ່າ ເວົ້າຫຍອກວ່າ ເຮົາໝູ່ເອງນະ. ອອກ ໂອ້ ເພິ່ນນະມາເຂົ້າຫ້ອງນ້ຳນຳບໍ່? ເອີ ແລະ ຖຽງນາເພິ່ນກະ ເພິ່ນແຫຼະເບິ່ງແຍງເພິ່ນກະ ເວົ້າຫຍອກກັນກັບເພິ່ນນະ. ອັນນີ້ວ່າເພິ່ນຊື້ໃຫ້ວ່າເປັນດິນເອງ ເຂົາບອກກະເພິ່ນໃຫ້ຢູ່ຕະຫຼອດຊີວິດຂອງພໍ່ນີ້. ເອີ ລະ ເອີ ບໍ່ສ່ຳລູກນີ້ ຫຍອກເຂົາວ່າຢູ່ສ່ຳລູກສ່ຳພໍ່ແມ່ນເນາະ. ເພິ່ນໃຫ້ຢູ່ຢູ່ ຫາກບັດເວົ້າພື້ນຮ້າຍ ເພິ່ນຢາກໃຫ້ໄປຍາມໃດກໍໃຫ້ໄດ້ເນາະ. ເອີ ບັດນີ້ອັນໄດ້ໃບຕາດິນຮຽບຮ້ອຍແລ້ວບໍ່ນີ້? ໄດ້ແລ້ວ. ແລ້ວ ເພິ່ນຂຽນໃຫ້ຮຽບຮ້ອຍແລ້ວຕິ? ເອີ ສັນຍາເຊັນໝົດແລ້ວ ພະບາດສັນຈາທັບຕາໃຫ້ແນ່. ເອີ ແຕ່ຫາກຍັງບໍ່ມີໃບຂອບທອງເນາະ. ໂດຍ. ໃບຊື້ຂາຍຫັ້ນແຫຼະ. ໃບຊື້ຂາຍຫັ້ນແຫຼະ. ອ້າວ ບໍ່ເປັນຫຍັງດອກ ໄດ້ໃບຊື້ຂາຍກໍໄດ້ແຫຼະ ເພາະວ່າສ່ວນຫຼາຍບ້ານເຮົາກໍ ແຕ່ໃບຕາດິນເຂົາຍັງອຸປະມານເດ້ ບາດນີ້ ແມ່ນ ແຕ່ລະ ເຮືອນ ໂອ້ຍ ແຕ່ຊຸມເຮົາແທກແຕ່ປີກາຍກໍຍັງບໍ່ໄດ້ຢູ່ ໃບຂອບທອງນະ. ບໍ່ມີດອກ ໃນບ້ານນີ້ກໍບໍ່ມີລະ ມີແຕ່ພໍ່ບ້ານມາເກັບເອົາລະ ເຮືອນ 20 ພັນເທື່ອ ເຮືອນ 20 ພັນ ເຮືອນ 20 ພັນ. ເຮັດໃຫ້ຊຸມເຮົາ 2 ລ້ານພຸ້ນ. ກວ້າງບໍ່? ຮະ? ກວ້າງບໍ່? ກໍບໍ່ກວ້າງ ແບບເພິ່ນແທກແບບແຕ່ບ່ອນໜຶ່ງຊີ້ນະ ເພິ່ນເອົາບ່ອນ ເພິ່ນເອົາໂລດ ກວ້າງຫຼືຫ້ອມກະບ່ອນໜຶ່ງ ເພິ່ນເອົາ ໂອ້ ລ້ານໜຶ່ງອີ່ຫຍັງວ່າ ນ້ອຍໃຫຍ່ກໍຢ່າ. ບໍ່ໄດ້ແລ້ວນີ້ 20 ພັນ. ໂອ້ ບາງເທື່ອເຮືອນມອມກໍມີແຕ່ເຮືອນຊື່ໆ ເຮັດພຽງ. ບໍ່ແລ້ວ ອັນນັ້ນເພິ່ນເຮັດແບບວ່າ ເຮັດໃບຕາດິນຂອບທອງເດ້. ນ້ອຍໃຫຍ່ກໍເອົາສ່ຳນັ້ນເບິດ ໃຜກໍ ດິນປຸກສ້າງກໍຄືກັນ ເອົາແພງຄືກັນ. ໄປເກັບຊັ້ນແລ້ວ ພໍ່ຫາເງິນໄປໃຊ້ໄປຊ່ວຍເຂົາ ຕາຍແລ້ວວ່າ. ໂອ້ ເພິ່ນຍັງບໍ່ໄດ້ເຮັດວຽກຕິ ອັນນີ້ຍ່າງໄປສ່ອງເບິ່ງກ່ອນ. ຊ່າງເພິ່ນຍັງບໍ່ທັນໄດ້ເຮັດວຽກນະ. ໂອ້ ຢາຍຂ້າວລຽບຮ້ອຍລະ. ທາງເຮືອນຕູ້ໂຈຍຢາຍຂ້າວຢາຍເສັ້ນນະ ມີແຕ່ໃສ່ໄມ້ສະຫຼາດແລ້ວບັດນີ້ເນາະ. ດີໃຈນຳ. ສຳລັບຄລິບນີ້ສະບຸນຊິຂໍຈົບກ່ອນພີ່ນ້ອງເອີຍເນາະ ພໍ້ກັນຄລິບໜ້າພຸ້ນແຫຼະ. ໄປແລ້ວ ສຳບາຍດີ.